ທັກທາຍສະບາຍດີເນາະ, ມື້ນີ້ຢູ່ກັບບັນຍາກາດທົ່ງໄຮ່ທົ່ງນາຄືເກົ່າເດີ້. ຕອນນີ້ກຳລັງມາຢາມດອກກັບອີ່ພໍ່ເນາະ, ເປັນບັນຍາກາດເຊົ້າໆ ປະມານ 5-6 ໂມງເຊົ້ານີ້ແຫຼະ, ຕາເວັນກໍກຳລັງຊິໂຜ່ປິດຜາມາເນາະ. ອັນນີ້ຈະເປັນລອບທຳອິດທີ່ວ່າມາຢາມເນາະ, ກໍຄືໄດ້ນ້ອຍໆ ແຕ່ວ່າຊິມາເບິ່ງວິທີການທີ່ວ່າລາວຈະໃສ່ລອບຄືນ ຫຼືວ່າຫຼັງຈາກທີ່ວ່າຢາມແລ້ວ ລາວຈະເອົາເຊືອກມັດເນາະ. ອັນນີ້ກໍຈະເປັນລອບທີ່ວ່າອີ່ພໍ່ເປັນຄົນປະຍຸກ ຫຼືວ່າປະດິດຂຶ້ນມາເອງເດີ້. ເຮົາກະມີໜ້າທີ່ມາຢາມລອບນຳອີ່ພໍ່ ແລ້ວກະຈັບລອບຊ່ວຍລາວ ແລ້ວກະມາຖ່າຍທຳລາວເຮັດຄລິບວິດີໂອໃຫ້ທຸກຄົນເບິ່ງ. ອັນນີ້ຄືງູດັງແຫ ຫຼືວ່າບ້ານຂ້ອຍເອີ້ນງູປານັ້ນເອງເນາະ. ສຳລັບງູຊະນິດນີ້ຄືງູທີ່ບໍ່ມີພິດເດີ້. ຫຼາຍຄົນກໍຄືຊິຮູ້ຈັກເນາະ, ຢູ່ທົ່ງຢູ່ນານີ້ກໍຄືຊິຫຼາຍແຮງຫັ້ນນະ. ຕອນນີ້ກໍໄດ້ມາຊ່ວຍອີ່ພໍ່ໃນການຖືລອບຊ່ວຍລາວເດີ້ ແລ້ວກໍຖ່າຍວິດີໂອເອົາບັນຍາກາດຢາມລອບຢູ່ທົ່ງຢູ່ນາແບບນີ້ມາຝາກມາຕ້ອນ FC. ອັນນີ້ຈະເປັນບັນຍາກາດວິຖີຊີວິດຢູ່ເຂດນອກ ຫຼືວ່າຊົນນະບົດບ້ານນອກບ້ານນາເຮົາເນາະ, ຊອກຢູ່ຫາກິນຕາມໄຮ່ຕາມນາແບບນີ້ເລີຍ. ຫຼັງຈາກທີ່ວ່າເຮົາຢາມລອບເອົາປາແລ້ວ ເຮົາກະມາໃສ່ແບບນີ້ເດີ້. ດາງນີ້ກໍຄືບໍ່ໄດ້ປາເລີຍ ກໍເລີຍບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນເນາະ, ມີແຕ່ມາຖ່າຍວ່າວິທີໃສ່ຄືນ ໃສ່ລອບຄືນນີ້ເຮັດແບບນີ້ເດີ້. ອັນນີ້ເຮົາມາຕໍ່ຫຼັງຕໍ່ໄປເນາະ. ສຳລັບມື້ນີ້ກໍບໍ່ໄດ້ຊັອດເດັດຊັອດທີ່ວ່າໄດ້ປາໄດ້ຫຼາຍເນາະ, ແຕ່ກະເກັບເອົາບັນຍາກາດງາມໆມາຝາກມາຕ້ອນຄືເກົ່າເດີ້. ດາງນີ້ໄດ້ຫຼາຍແດ່ເນາະ, ມີທັງປູນ້ອຍ ແລ້ວກໍປານ້ອຍ ປາເຂັງ ປາຂໍ້ ແລ້ວກໍຫອຍ ຫອຍເຊີຣີກໍໂຕນ້ອຍໂຕໃຫຍ່ ເຮົາຈະເກັບເອົາໝົດເນາະ ເພື່ອທີ່ຈະເອົາໄປຖິ້ມໄວ້ຢູ່ເທິງໂນນ ຫຼືວ່າເທິງໂພນຫັ້ນແຫຼະ ບໍ່ໃຫ້ມັນຂະຫຍາຍພັນ ຫຼືວ່າກັດເຂົ້າໃນນາຂອງເຮົານັ້ນເອງເດີ້. ແລະ ຕອນນີ້ເຮົາກໍເອົາບັນຍາກາດມາຝາກມາຕ້ອນສ່ຳນີ້ ແລ້ວກໍເຖິງເວລາທີ່ວ່າຈະໄດ້ເດີນທາງກັບແລ້ວເນາະ. ກະມວງອີ່ພໍ່ກໍໄດ້ປາຫຼາຍສົມຄວນ, ສ່ວນເພິ່ນຖືຢູ່ຫັ້ນກໍຄືຫອຍກັບກະປູເດີ້. ເຮົາກໍມີໜ້າທີ່ຖືລອບມາປະໄວ້ຢູ່ຖຽງນາເດີ້. ຫຼັງຈາກມາຮອດເຮືອນແລ້ວກໍເອົາກະປູທີ່ວ່າໄດ້ມານີ້ກັບຫອຍເຊີຣີໂຕໃຫຍ່ໆທີ່ວ່າເຮົາຄັດແລ້ວຫັ້ນ ເອົາມາເທໃສ່ໝໍ້ແບບນີ້ ແລ້ວກໍຈະເລືອກເອົາກະປູນັ້ນໄປຂາຍເດີ້. ສ່ວນຫອຍນັ້ນກໍເອົາໄວ້ຕົ້ມກິນເນາະ. ຕອນນີ້ກໍຄືວ່າຫິວເຂົ້າແຮງນະ, ເປັນເວລາເກືອບຊິຮອດ 10 ໂມງແລ້ວມັ້ງ, ຄືວ່າປະມານຫັ້ນແຫຼະ. ແຕ່ວ່າປາຍັງບໍ່ສຸກ ກໍປີ້ງຕໍ່ໜ້ອຍໜຶ່ງໃຫ້ມັນສຸກທົ່ວເຖິງກັນ. ຫຼັງຈາກສຸກທົ່ວເຖິງກັນແລ້ວ ບາດນີ້ກໍຂາດບໍ່ໄດ້ເນາະ ກໍຄືເມນູທອດໄຂ່. ເປັນເມນູອີກເມນູໜຶ່ງທີ່ວ່າຄິດຢາກກິນກັບເຂົ້າເຊົ້າແຮງ ກໍເລີຍທອດໄຂ່ເພີ່ມອີກ. ອາຫານການກິນເຮົາມື້ນີ້ກະມີທັງທອດໄຂ່ ແລ້ວກະປີ້ງປາ ແລ້ວກະຊຸບຜັກເດີ້. ມາເດີ້ ມາກິນເຂົ້ານຳກັນເດີ້. ອາຫານ